ບາຍດີ, ຂ້າພະເຈົ້າຊື່ນາງໄອ ວິໄລສຸກ ຈະມາແກ້ວຽກບ້ານວິຊາເສັງເລຂາ. ຄຳຖາມທີ່ເພິ່ນໃຫ້ມາມີຢູ່ວ່າ ຈົ່ງຄິດໄລ່ເສັ້ນຜ່າໃຈກາງຂອງດວງຈັນ ຮູ້ວ່າເຮົາເບິ່ງມັນໄຕ່ມຸມອັນຟາເທົ່າກັບ 0.50 ອົງສາ ແລະ ໄລຍະຫ່າງລະຫວ່າງໜ່ວຍໂລກ ແລະ ດວງຈັນແມ່ນ 38 ຄູນ 10 ກຳລັງ 4 ກິໂລແມັດ. ເຮົາຈະໄປສັງເກດເບິ່ງຮູບເນາະ, ອັນນີ້ແມ່ນຕາຂອງຄົນເຮົາທີ່ເບິ່ງດວງຈັນໄຕ່ມຸມອັນຟາ, ອັນນີ້ແມ່ນດວງຈັນ. ຈາກບົດເລກເພິ່ນໃຫ້ມາ ອັນຟາເທົ່າກັບ 0.50 ອົງສາ ເທົ່າກັບ 1 ສ່ວນ 2 OA ເທົ່າກັບ 38 ຄູນ 10 ກຳລັງ 4 ກິໂລແມັດ. ສະນັ້ນເຮົາຈະໄປຊອກຫາເສັ້ນຜ່າໃຈກາງຂອງດວງຈັນເນາະ, ເຊິ່ງຈະເປັນ AV ເທົ່າກັບ D ຕາງອັນຟາເທົ່າກັບ ຊີນອັນຟາ ສ່ວນໃຫ້ໂກສອັນຟາ ເທົ່າກັບ AV ສ່ວນໃຫ້ OA. ຕາງອັນຟາເທົ່າກັບ AV ສ່ວນໃຫ້ OA ຖອນ AV ເທົ່າກັບຕາງອັນຟາຄູນໃຫ້ OA ແທນຄ່າ AV ເທົ່າກັບຕາງ 1 ສ່ວນ 2, 1 ສ່ວນ 2 ຈະແມ່ນຄ່າຂອງອັນຟາ ຄູນໃຫ້ 38 ຄູນ 10 ກຳລັງ 4 ເທົ່າກັບ 0.0087 ເຊິ່ງມັນຈະທຽບເທົ່າກັບ 87 ຄູນ 10 ກຳລັງລົບ 4 ຄູນໃຫ້ 38 ຄູນ 10 ກຳລັງ 4, 10 ກຳລັງລົບ 4 ກັບ 10 ກຳລັງ 4 ເຮົາສາມາດຂັດກັນໄດ້ເນາະ, ຈະເຫຼືອແຕ່ 87 ຄູນ 38. ການເສັ້ນຜ່າໃຈກາງຂອງດວງຈັນຈະເທົ່າກັບ 3306.